ໃຊ້ລົດປະຈຳຕຳແໜ່ງອ້າຍໄດ້ຊະ. ອັນນີ້ເທົ່າໃດນະ? 28,000. ຮະ? ພໍຊື້ຢູ່ເດ້ເນາະ. 28,000 ບໍ່? ເອົາໄໝ? ເອົາເລີຍ. ເອົາດີເດ້ 28,000 ອັນນີ້ກໍ 26,000 2,000 ໜຶ່ງ 2,000 ໂພດບໍ່ເຮີ້ຍ? ເອົານີ້ ຊື້ໄປໃຫ້ຜູ້ຍິງໄດ້ເຮີ້ຍ ມັນສູງບໍ່ຈັກ. ຜູ້ຍິງ ຜູ້ຍິງບໍ່? ເວົ້າແລ້ວບາດນີ້ ຊື້ຜູ້ຍິງ ຊື້ໃຫ້ຜູ້ຍິງ ເດ້ ຊື້ແລ້ວບໍ່? ມາລາວນີ້ ປະມານນີ້ແຫຼະ ຫຸ່ນເທົ່ານີ້ແຫຼະ. ໂອ້ຍ ໃຜເດ້ບາດນີ້. ແໝ ແກ່ຮອບທີມຮອບແດນແລ້ວມື້ນີ້ ຕຳໂປ່ງພຸ້ນຊິໃຫ້ໝໍ້ ບໍ່ມີນິຫັດຫຍັງຕອນນີ້. ສີເທົາລຳໂບບໍ່ເຮີ້ຍນີ້? ສ່ວນໂຕຂ້ອຍບໍ່ມັກອັນນີ້ ໃຫຍ່ໂພດບໍ່? ບໍ່ມັກເຂົານີ້ ຈັກເປັນຫຍັງ. ໄດ້ຢູ່ຂ້ອຍ ເອົາແບບໂຕເກົ່າຄັກກວ່າ. ແມ່ນ ໂຕເກົ່ານະງາມ ອ່ະເນາະ ກະ ໂດຍ 25,000 ພີ່ນ້ອງເອີຍ. ເບິ່ງເລັກນ້ອຍນີ້ແຫຼະ ທຳມະດານີ້. ບໍ່ມີເງິນຜ່ອນກໍມາອອກໄດ້ເດີ ຢູ່ຮ້ານດຶກມໍເຕີ ມາລົມກັນໄດ້. ຜ່ອນວາງດາວ 0 ກີບ ບໍ່ອອກລົດກໍໃຊ້ສຳມະໂນມາອອກລົດໄດ້ເລີຍ ຫຼືວ່າຢາກ ໂອ້ ລາຄານີ້ພີ່ນ້ອງເອີຍ 500 ຫຼຽນນີ້ 500 ໜ້ອຍໆ ຈ້ະ 500 ກວ່າໆ 500 ກວ່າຫຼຽນ. ມາ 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 ມາ. ໂອ້ໂຫ. ພີ່ນ້ອງເອີຍ ຄຸຍໂລດ ຄຸຍໂທລະສັບໂລດ ເປັນຫຍັງ ຄຸຍກັນໂລດ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນຄືເກົ່າເນາະ. ມື້ນີ້ເຮົາກໍມາຢູ່ຮ້ານຂາຍລົດພີ່ນ້ອງເອີຍ ຫຼັງຈາກທີ່ເຮົາໄດ້ມາແຕ່ຫາທາງອ້າຍອາດເນາະພີ່ນ້ອງເນາະ. ເຮົາກໍມາຮ້ານຂາຍລົດ ມາຊື້ລົດມື້ນີ້ພີ່ນ້ອງເອີຍ. ຄືເກົ່າຫັ້ນແຫຼະເນາະ ຊິຊື້ໄປໃຫ້ໃຜກະຈັ່ງຕິດຕາມເບິ່ງຕິດຕາມ ລຸ້ນບໍ່ເກີນ 3 ຊົ່ວໂມງດອກພີ່ນ້ອງເອີຍ. ມັນບໍ່ມີສູດໃໝ່ບໍ່ເຮີ້ຍ? ຮະ? ເປີດ ມັນບໍ່ນີ້ເນາະ ມັນບໍ່ຕື່ນເຕັ້ນເນາະ. ມັນກໍຢາກໃຫ້ມີສີສັນແດ່ແຫຼະ ໃຫ້ລຸ້ນອີ່ຫຍັງແດ່ແຫຼະພີ່ນ້ອງເອີຍເນາະ. ຊິບອກເລີຍກໍຈັກວ່າຈັ່ງໃດໃດ. ພີ່ນ້ອງເດີ ມາ ມາ ມາ. ຂອງບໍ່ຍາວຂະລາດໄປຈັກນີ້ ບໍ່ ໂຊກດີນີ້ບໍ່? ເນາະ ຂ້ອຍກໍ ຂ້ອຍບໍ່ມີໂມເມັນນັ້ນບໍ່? ຢາກໂດນເຊີໄພຢູ່ບໍ່? ຢາກໂດນເຊີໄພ ເຮັດໃດກໍ ພີ່ເດ້ ບໍ່ຕູນບໍ່? ຈູບບໍ່? ອໍ ສະບາຍດີພີ່ນ້ອງນີ້ເດີ. ຈະບອກລາຍຊື່ໃຫ້ນ້ອງຊາຍໄປຈັກ ບໍ່ຕຽງ ເຈົ້າຊິຊື້ບໍ່ມື້ນີ້ນະ? ຂ້ອຍຊິຊື້ລົດມື້ນີ້ນະ. ອັນນັ້ນແຫຼະ ຈະບອກລາຍຊື່ເຊີໄພນ້ອງຊາຍໄປຈັກວ່າ. ໂອ້ຍ ອັນນີ້ກໍ ອັນນ້ອງຊາຍກໍມີໃຜ ມີແຕ່ຂ້ອຍ. ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ນ້ອຍໃຈໄດ້ເວົ້າເປັນຜູ້ໜຶ່ງນະ. ໄປເຮີ້ຍ ເມືອ ໄດ້ກິນນ້ຳລະ. ບໍ່ ຄັນວ່າຊິຊື້ໃຫ້ຂ້ອຍນີ້ ຂ້ອຍຂໍໂຕນີ້ເດີ. ມັນຊິບໍ່ໄດ້ນຳໂຕນັ້ນແລ້ວເນາະ. ໄດ້ປາຍມັນ. ບໍ່ ອັນນີ້ເທົ່າໃດອັນນີ້? ຂໍຕັດມາເລີຍເດີ ບໍ່ພາເວົ້າເລື່ອງອື່ນ. ອັນໃໝ່ເດ້ ເທົ່າໃດອັນນີ້? ໂຕໃໝ່ 55. ອໍ ຄືແພງແທ້. ບໍ່ແພງ. ເອົ້າ ບໍ່ແພງ ທຳມະດາ. ຈະແພງບໍ່ຂາຍ. ແມ່ນ ຈະແພງບໍ່ຂາຍ. ບໍ່ ຂີ້ຮ້າຍ ຂີ້ຮ້າຍນີ້ນະ. ອັນນີ້ມັນມາ ຂີ້ຮ້າຍກວ່າໂຕເກົ່າອີກ. ໂຕເກົ່າງາມກວ່າ. ໂອ້ຍ ເພິ່ນນ້ອຍຄົນໜຶ່ງກໍໄດ້. ເປັນລຸ້ນ ABS ເລີຍລະເຈົ້າ ເປັນນ້ຳເປົ່າ ABS ມາເລີຍ ເປັນດິດໜ້າດິດຫຼັງເລີຍໂຕນີ້. ແຕ່ເກົ່າ ໂຕເກົ່າໄດ້ເທົ່າໃດ? ໂຕເກົ່າ ມັນບໍ່ມີປີເກົ່າ. ໄປເບິດແລ້ວ ອອກໄປເບິດແລ້ວ. ແມ່ນ. ໂອ້ຍ ໃຫຍ່ຄັກອີ່ຫຼີເນາະ. ຜະລິດແລ້ວ 155,000. ໂອ້ ແຕ່ກ່ອນຍັງ 120,000 ຢູ່ ໂຕເກົ່ານະເນາະ. ແມ່ນ 120,000. ໄໝ້ເບິດເລີຍບໍ່ນີ້ນະ? ແມ່ນ ໄໝ້ ໄໝ້ເບິດເລີຍ ໄໝ້ເບິດເລີຍ ປີ 25. 155,000 ນີ້ຄືໂຕທັອບບໍ່ເຈົ້າ ຫຼືວ່າ? ແມ່ນ ໂຕທັອບເລີຍ ໃໝ່. ມັນມີລາຄາດຽວບໍ່ ຫຼືວ່າ? ແມ່ນ ລາຄາດຽວ ABS ອັນດຽວເລີຍ. ຂ້າມມາແຕ່ໄທນີ້ເນາະ. ແມ່ນ ຂ້າມມາແຕ່ໄທ ເສຍພາສີເຂົ້າມາ. ເຂົາເລີຍເຫັນເຂົາຣີວິວຢູ່ໄທນັ້ນ ຄືວ່າແສນເທົ່າໃດ? ເອົາແບບເຮົາບໍ່ໄດ້ຢູ່ໄທ ແບບເຮົາບໍ່ໄດ້ເສຍພາສີ. ແມ່ນ ແມ່ນຢູ່ ແມ່ນຢູ່. ມັນກໍຈະຖືກປະມານແສນນິດໆ ແສນ 90,000 ແກ່ໆ ຫາແສນນີ້ແຫຼະພີ່ນ້ອງເອີຍ. 110,000 ປະມານນີ້. ລົດໃນຝັນເລີຍເດ້ນີ້. ໂອ້ຍ ຜູ້ຂາຍໄງ ຜູ້ຂາຍຢາກໄດ້ ຢາກໄດ້ບໍ່? ເຈົ້າຢາກໄດ້. ອໍ ເກັບເງິນຢູ່ບໍ່ຕອນນີ້? ເກັບ. ມັນຊິຊື້ໃຫ້ບໍ່? ໂອ້ຍ ໄປເລີຍ. ເຊີໄພກໍພໍລະ 150,000 ເນາະ. ເອົາ ພູດບາດດຽວ. ໂອ້ຍ ງາມ ງາມອີ່ຫຼີໂຕນີ້ ອັນນີ້ມັນໃໝ່ເດ້. ໃໝ່ ວັນທີແຫຼະເນາະ. ເກັບເງິນກໍເມື່ອຍ ເກັບ ເກັບ. ອັນມີກຸນແຈມາເປີດໃຫ້ເບິ່ງຢູ່ບໍ່? ບໍ່ ບໍ່ມີແບັດ. ໂອ້ຍ ມັນກໍບໍ່ໄດ້ໃສ່ແບັດ ບໍ່ໄດ້ໃສ່ນ້ຳມັນເຄື່ອງເນາະ ເຈົ້າກະຊິເປີດໃຫ້ເບິ່ງແນວໃດ? ໃສ່ໄວ້. ເຈົ້າຂອງບໍ່ຊື້. ແມ່ນໆ. ນີ້ຊ່ຳຊິຊື້ເຊີໄພນ້ອງນຸ່ງກ່ອນນະມື້ນີ້ ໄດ້ຢູ່ຊ່ຳນີ້ນະ. ເທົ່າໃດນ້ອງຄັນນີ້? 9000 ນີ້ ມັນກໍຫຼາຍເຕີບຢູ່ໄດ໋ນີ້ກໍໄດ້. ໄດ້ຫຼາຍຄັນ. ເອີ ກໍລະນີ ເອີ ມັນກໍບໍ່ເປືອງນ້ຳມັນ. ກໍລະນີອັນເຮົາ ດາວ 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 ອັນໂປຣໂມຊັນຈ່າຍກ່ອນ 35000. ຮະ? ຈ່າຍກ່ອນ 35000. ຈ່າຍກ່ອນ 35000. ໂດຍ ຈ່າຍຕໍ່ເດືອນກໍ 4,700,000 30 ເດືອນ 2 ປີເຄິ່ງ. ເອີ ມາເວົ້າເລື່ອງຂອງເຮົາດີກວ່ານະເຮີ້ຍ ດຽວມັນຊິຊ້າເສຍເວລານະເຮີ້ຍເນາະ. ບໍ່ເປັນໄລ ເອົາ ບໍ່ແລ້ວຈັ່ງເວົ້າ ເພື່ອເຂົາຊິໃສ່ນ້ຳມັນຄົງນ້ຳມັນເຄື່ອງອີກ. ເອີ ໃຫ້ເລືອກເອົາລົດເຈົ້າກ່ອນເນາະ. ເນາະ ຂ້ອຍຊິຊື້ ບໍ່ ຂ້ອຍເລືອກ ເນາະ. ມາໃໝ່ແລ້ວບໍ່? ນີ້ ມາເລເຊຍເຮົາ ບໍ່ແມ່ນບໍ່ນີ້ກະ ນີ້ກະແມ່ນບໍ່? ອັນແມ່ນໆໆ ຕົວນີ້ເປັນຊົງ 125. ເຮີ້ຍ ເທົ່າໃດນີ້? ເທົ່າໃດນີ້ຮະ? ຂາຍ 30000. ໂອ້ຍ ຕົວນີ້ 30000. ໃຊ້ເຂົາ ເຈົ້າເອົາ 28000 ກໍໄດ້. ໂທ້ ຫຼຸດລົງເລີຍ. 28000. ໃຊ້ລົດປະຈຳຕຳແໜ່ງອ້າຍໄດ້ຊະ. ອັນນີ້ເທົ່າໃດນະ? 28000. ຮະ? ພໍຊື້ຢູ່ເດ້ເນາະ. 28000 ບໍ່? ເອົາເລີຍ. ເອົາດີເດ້ 28000 ອັນນີ້ກໍ 26000. 2000 ໜຶ່ງ 2000. ເອົານີ້ນະເຮີ້ຍ ຕົວໄດ້ງາມແຕ່ວ່າ ຕູດອອກມາໄດ້ອີກນະເຮີ້ຍ ໄປ 27 ບໍ່? ເນາະ 27 ບໍ່? ເອົາ ດຶງລົງມາ. ນີ້ໂບ ໂບໃຫຍ່ນີ້ ໂບ ມັນງາມຢູ່ເຮີ້ຍ ໝູ່ວະ. ໂບງາມເດ້ ສີແດງ. ອໍ ເອີ ບໍ່ແມ່ນ ສີຂາວ ສີໃດໝູ່ວ່າງາມ? ຂ້ອຍນະ ຊິຖືກຊິແພງກະສີຟ້າໄປກ່ອນເດີຂ້ອຍນະ. ໂອ້ຍ ມັນຄົນລະເລື່ອງ. ສີຂາວກະງາມ ສີຂາວນີ້ແຫຼະ ມັນ ນີ້ບໍ່ຄືສະໂຫຼກແບບນີ້ບໍ່? ໂອ້ຍ ເລື່ອງເຍີະ ບ່າວຍາວ Channel. ສີຊະ ຄັນວ່າຂ້ອຍນີ້ ສີນີ້ກັບສີນີ້ ສີຟ້າຊະ ມີກະຕ່າຍອີກເດ້ເອີຍ. ມັນກໍມີແຫຼະເນາະ. ເອີ ຕົວນີ້ກໍ 26000 ບໍ່ຊື້ເລີຍເນາະ. ເນາະ ແຕ່ວ່າຕົວສີນີ້ງາມ ຂ້ອຍມັກນະ. ຂ້ອຍເຄີຍຊື້ສີນີ້ກໍມັນ ແບບນີ້ໄປຄື ຮະ? 28 ຄັນຕົວນີ້ເຕັມທີ່ໄດ້ເທົ່າໃດ? 26 ສ່ຳເກົ່າ. ເຕັມທີ່ແລ້ວບໍ່ນີ້? ເອົາ 25 ເຮີ້ຍ 25 ກໍໄດ້. ໂອ້ຍ ເອົາຕົວນີ້ ໃຈດີແທ້. ຕົວນີ້ກໍໄດ້. ເອີຍ ຈ່າຍໃຫ້ເພີ່ມອີກ 25 25 ເອົາຕົວນີ້ແຫຼະ ປະຢັດເງິນດີ. ໂອ້ ໂອ້ 27 ກໍໄດ້ບາດນີ້. ໂອ້ ເອົາ 27 ກໍຂາຍບາດນີ້ເຮີ້ຍ. ເອົ້າ ລອງຕົວໃໝ່ ຊ່ວຍເຫຼືອ ຊ່ວຍເຫຼືອ. ແມ່ນ. ຄັ້ງແລກໄດ້ບໍ່? ຮະ? ຄັ້ງແລກໄດ້ນີ້. ຄັ້ງແລກໄດ້ບໍ່? ເອົາ ຂອງຂ້ອຍແທ້ກໍຄືຊື້ດີແທ້. ມັນຊິບໍ່ນັ້ນໂພດບໍ່ເຮີ້ຍ? ຊື້ໄປໃຫ້ຜູ້ຍິງໄດ້ ໃຫ້ມັນສູງພໍບໍ່ຈັກ. ເອີ ຜູ້ຍິງ ຜູ້ຍິງບໍ່? ເວົ້າແລ້ວບາດນີ້ ຊື້ຜູ້ຍິງ ຊື້ໃຫ້ຜູ້ຍິງ. ນີ້ ຊື້ແລ້ວບໍ່? ເອີ ມັນຢາກສູງກໍມັນນ່ະນະ. ຊື້ໃຫ້ຜູ້ຍິງ ຜູ້ຍິງປະມານໃດ? ປະມານລາວນີ້ ປະມານນີ້ແຫຼະ ຫຸ່ນເທົ່ານີ້ແຫຼະ. ໂອ້ ໃຜເດ້ບາດນີ້? ວ່າຊິເປັນເຮົາ ດີໃຈບໍ່? ໂອ້ຍ ແມ່ນແລ້ວ. ໂອ້ຍເນາະ ຕາຍແລ້ວ. ເອີ ດີໃຈໄວ້ກ່ອນທາງນັ້ນ ໃຈກ່ອນໄດ໋. ບໍ່ ຄັນເຈົ້າເປັນສະໃພ້ລາວນີ້ ຂ້ອຍເປັນນ້ອງລາວ ຍັງບໍ່ເຄີຍໄດ້ລາວນັ້ນຈັກເທື່ອ. ລາວຂ້າເຂົາໂລດ ມີເລື່ອງກັນໄດ້ບັດນີ້. ເອົາຕົວນີ້ກໍໄດ້ໄປ ຢ້ານວ່າມັນສູງໂພດເນາະ. ສູງຄ່ະ ຕົວນີ້ມັນສູງ ຍັງຢອກແຍ່. ເອີ ບໍ່ ແຕ່ວ່າຕ່າງກັນ 2000 ໜຶ່ງເນາະ. ເອົາ ສູງຄັກເດ້. ແຕ່ມັນຂີ່ໄດ້ເທົ່າໃດໄດ້ ຄວາມໄວນະ? 125 ເດ້. ມັນບໍ່ຮອດ 125 ກໍບໍ່ຮອດ. ຊົງມັນຊື່ ຈັກອັນດຽວກັນ. ໂອ້ຍ ຮູບຊົງມັນຊື່. ບໍ່ມັກຕົວນີ້ເນາະ ມັນເປັນຫຍັງ? ຮະ? ມັນຄືແບບ 125. ເອີ ນີ້ແຫຼະ ນີ້ແຫຼະ ຄືເກົ່າເຮົານີ້ແຫຼະ ນີ້ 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 ເອີ ນີ້ 25 ເນາະ. ຮັກດຽວໃຈດຽວ 25 ຫຼຸດລົງເລີຍ. ໄປ ລູກຄ້າພິເສດເດ້. ໂອ້ ມາຕະຫຼອດ. ມາ ມາເຮີ້ຍ ມາຈັດມາເຮີ້ຍ ຂ້ອຍຟ້າວ ສີເກົ່ານີ້ 24 ຈະໄປໄດ້ກົບ. ໂອ້ຍ ຕອກກີ້ຕອກກີ້ໄດ້ຍາວ. ເວົ້າພາສາບ້ານເຮົາເລີຍເດ້ນີ້ ພີ່ນ້ອງເອີຍ. ຕໍ່ໃຫ້ກໍຍັງບໍ່ດີຢູ່ ຕອກກີ້ຕອກກີ້ຫຼາຍ ເປັນລົດໃຫ້ກໍດີ. ບໍ່ ແຕ່ບັກນັ້ນຄັກຢູ່ ແຕ່ວ່າບັງເອີນວ່າເຮົາຊິຊື້ໄປໃຫ້ຜູ້ຍິງກໍມັນ ຜູ້ຍິງຕິເຮີ້ຍ. ຕິກຕອກ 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 ຕິກຕອກ. ສະແຕວບໍ່ຈັກບໍ່? ສະແຕວຈັກແລ້ວ. ຊົງໆ ຢູ່ໃນເຮືອນແລ້ວແຫຼະ. ລາວກໍຍັງບໍ່ໄດ້ມີຈັກດອກສະແຕວ. ນີ້ແຫຼະ ແກ ກ່ໄປຫັ້ນອີກ. ເອີ ເອົາຂຶ້ນລົດຂ້ອຍບໍ່? ຂ້ອຍຊິເຂົ້າໄປເບິ່ງເສົາຂ້ອຍຢູ່. ໂອ້ ພະຍາຍາມໄປເບິ່ງປູນບໍ່? ເອົ້າ ຊາຍເຈົ້າບໍ່ໄດ້ເອົາລົງບໍ່ມື້ນີ້ນະ? ເອົາແລ້ວ ເອົາເນາະ. ຄັນມັນໃໝ່ເລີຍເຮີ້ຍ ຄັນນີ້ນະເຮີ້ຍ ມັນໃໝ່ ນີ້ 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 ຄັກໄດ້ສີນີ້ມັກຄືກັນ. ເອົາ ຂ້ອຍງາມ ຈັ່ງໃດກໍງາມ. ສີຄາມ ສີຟ້າຄາມ ຕັ້ງແຕ່ຊື້ໄປໃຫ້ນ້ອງ ຕຸນ ບໍ່ ກ່ອນນ້ອງຕຸນອີກ ນ້ອງອຸໄທ. ເອີ ແຕ່ຕະກີ້ພຸ້ນ ນ້ອງຕຸນກໍຢູ່ນີ້ແລ້ວ ນ້ອງຕຸນກໍຢູ່ນີ້. ຈັກຄັນນະ ຊື່ລາວຈື່ຢູ່ບໍ່? ຈັກ ນັບບໍ່ໄດ້ລະ. ນັບບໍ່ຖ້ວນ ຂ້ອຍກໍຫຼາຍຢູ່ເດ້ຕອນນັ້ນ. ແລ້ວກໍພໍສອງສີ່ກໍສອງສີ່ແລ້ວຊັ້ນນະ. ວ່າດອກ ໃຫ້ພໍແລ້ວ ຕູດລົງໃຫ້ໄດ້ກະ ນ້ອງຕຸນກະສີນີ້. ເອີ ສະຫວັນນະເຂດຢູ່ເຊໂປນນີ້ແມ່ນລົດ ຄັນດຽວ ມີຄັນດຽວ. ແຕ່ວ່າຂ້ອຍສີນີ້ຂ້ອຍໂອເຄ ເວົ້າໄລ່ອີກ. ມັກສີແດງ ແຕ່ວ່າສີນີ້ມັນຄືສີນານເກົ່າເນາະ ສີອ່ຳໆເດ້. ຊ່ອຍກັນ ຊ່ອຍກັນ ຫຼຸດລົງ 500 ເອົາອີກ 500 ຄ່າຊ່ອຍເດ້. ມັນພໍດີນີ້ນະ ຜູ້ຍິງນີ້ນະ ແຕ່ເບົາລີນີ້ມັນນັ້ນໂພດ. ລົດນ້ອຍກໍໝ່ອງແລ້ວນະ. ໂອ້ໂຫ ບຸບເລີຍນີ້ ອັນນັ້ນຊົກຫັກເດ້ ພໍດີງາມເດ້. ໂອ້ຍ ຢ່າເວົ້າແລ້ວ ພໍດີຄັກນີ້ເນາະ ຕ້ອງ 11 ຟຸດເຈົ້າ. ດຽວກັນນັ້ນແລ້ວຂ້ອຍເລັງໄວ້ຢູ່. ໄປໆ ທຸກໄປໃຫ້ເພິ່ນໃສ່ນ້ຳມັນເຄື່ອງຟ້າວນີ້. ທຸກມາ ທຸກມາ. ເອີ ເອົາມາ ມາ ມາ ມາ. ແໝ ແກ່ຮອບທີມຮອບແດນແລ້ວນີ້ ຕຳໂປ່ງພຸ້ນຊິໃຫ້ມອບ ກໍເບິ່ງກັນ. ໄປໄກບໍ່ນະ? ພີ້ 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 ພຸ້ນກໍໄດ້ ພຸ້ນກໍໄດ້ ໄດ້ບໍ່? ໄປ ໄປ ໄປ. ໂອ້ຍ ພີ່ນ້ອງເອີຍເນາະ. ຈັກເດີ ຈັກເດີ ຈັກເດີ. ໂຕນີ້ຄືຄັກແທ້ນີ້ ບໍ່ຕຽງ. ຮະ ນີ້ເອົາບັກນີ້ເຈົ້ານະ ບໍລີ ນັ້ນນະ. ເອົາບັກນີ້ ເອົາໃຫ້ເພິ່ນປ່ຽນລີນໃຫ້ກ່ອນແປັບໜຶ່ງ. ເອີ ມັນເຄືອງ ພີ່ນ້ອງເອີຍ. ຍັງບໍ່ບອກວ່າຂອງໃຜ ແຕ່ວ່າບອກແລ້ວຜູ້ຍິງເນາະ. ຜູ້ຍິງ ໄດ້ຮັບໂຊກ. ມາກະເຈມາຊ່ອຍກັນນະເຮີ້ຍ. ວ່າດອກ ວ່າເຂົ້າອັນນັ້ນບໍ່? ໂຢ ມັນຄ່ຳເນາະ ຍາມຄ່ຳ 2 ໂມງເຄິ່ງ. ໂອ້ ເພື່ອໄປຮອດກໍບ້ານໄກຄັບ. ບ້ານໄກເຕີບບໍ່? ໄກເຕີບ. ບອກຊື່ຊະ ປານນັ້ນນະ ກໍໄດ້. ຂ້າມຫ້ວຍຂ້າມຮ່ອງອີກ. ໂອ້ ຂ້າມຫ້ວຍ ບໍ່ແມ່ນແລ້ວ ສາວແຕວ. ຮະ? ຂ້າມຮ່ອງເດ້ ບ້ານສາວແຕວກໍມີຮ່ອງຢູ່. ມີຮ່ອງຢູ່ບໍ່? ເອີຍ. ເອີ ໄປເດ້ເນາະ. ເອີ ຂ້າມຫ້ວຍ ຂ້າມຫ້ວຍ ຂ້າມຮ່ອງ ຂ້າມໜອງ ແຕ່ວ່າຜູ້ຍິງນະ. ມັນມີຈັກເຂດສະ ຜູ້ຍິງເຮົາໄປຊ່ອຍ ລາວວ່າຜູ້ຍິງ ນ້ອງບຸນທະວີນີ້ຕັດໄປແລ້ວ ບໍ່ແມ່ນອັນເດັກນ້ອຍໂຕນັ້ນ. ເດັກນ້ອຍໂຕນັ້ນ. ເອີ ໄປແກ້ຂອງລາວກວ່ານະ. ເຮີ້ຍ ມັນເກົ່າເດ້ບໍ່ຍາວ. ເຊັກເບິ່ງຂອງເດ້. ຍັງບໍ່ທັນບອກ ໄປແກ້ເລີຍ. ເອົ້າ ເຊັກເບິ່ງຂອງເດ້. ເອີຍ ຢ່າພາເຮັດ ມັນເກົ່າຂອງເຂົານະ. ເພື່ອວ່າ ເງິນຫ້າ ກໍໂອເຄຢູ່ ກີ້ເປັນ 10 ປີກໍຍັງບໍ່ນີ້ ມັນຄົນເປັນທຽນນີ້ ຢູ່. ອ່ະ ຈັກໜ່ອຍພີ່ນ້ອງເອີຍ ເພິ່ນປ່ຽນນີ້ໃຫ້ກ່ອນ. ມາ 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 ເອົາຄັນໃດບໍ່ດີ? ກັບມາຕໍ່ອີກ ເມຍມັກສີແດງນີ້. ດຽວຂໍນັ່ງໄດ້ຕິເນາະ. ຂຶ້ນດູບໍ່ຍາວ ຂຶ້ນດູ ຂຶ້ນດູ. ໄດ້ຄືຢູ່ບໍ່ຂ້ອຍນັ່ງ? ຄືຢູ່ເຈົ້າ. ມາຖ່າຍທາງໜ້າພີ່. ບໍ່ ມັນຍົກລໍ້ນະຍາມ. ເຮັດນັ້ນລົດມັນເພນະເວີຍ. ດຽວມັນກ້ອງນີ້ ຖ່າຍຮູບໃຫ້ ພໍໄດ້ມື້ນອນຍິງ. ໄດ້ເລື່ອງ ໄດ້ເລື່ອງ. ບໍ່ມີນິຫັດຫຍັງຕອນນີ້. ມັນກໍດີເນາະ ເນາະ ສີເທົາລຳໂບບໍ່ເຮີ້ຍນີ້? ບໍ່ ດຳດ້ານນີ້. ຮະ? ດັດເລີຍ ຂອງລາວສີແດງ ຄືຢູ່ເດ້ຮະ. ຮະ? ແດງເດືອດ ຢາກໄດ້ໃຊ່ບໍ່? ຊ່າງຖາມແທ້. ເອົ້າ ຮະ? ຊິຊື້ໃຫ້. ຄັນຢາກໄດ້ ດາວເອົາບໍ່? ໃຫ້ຖືກເລກກ່ອນ. ຖືກເລກຊ່ຳໃດຈັ່ງຊິຊື້ໃຫ້? ເທົ່າໃດກໍໄດ້ເດ້. ລາງວັນທີໜຶ່ງບໍ່? ມັນກໍລະດັບນັ້ນແຫຼະເນາະ. ຊິຖືກສອງໂຕທ້າຍ ມັນຊິຊື້ໄດ້ບໍ່? ເລກອີ່ດີ. ແສນເທົ່າໃດກ່ອນ ສາວເອີຍ? 155,000. ເອົາ ເວົ້າໝ່ອງຫຼຸດຊະ ເອົາ. ຫຼຸດແລ້ວບໍ່ນີ້ນະ? 153,000. ມີຫຍັງກໍ ດິສເບຣກບໍ່? ແມ່ນ ດິສເບຣກ. ສູງອີ່ຫຼີເນາະ. ນີ້ເດ້ ເຂົາຍັງບໍ່ເຖິງວະ. ແມ່ ໂອ້ ກໍຄ້ຳຂາຄ້ຳກາງຂຶ້ນ ມັນກໍສູງຕົວະ. ໂອ້ ແຕ່ມັນສູງຢູ່. ໂອ້ ດິສເບຣກສອງລໍ້ ຄັກອີ່ຫຼີເນາະ. ມັນຄັກກວ່າລົດເຮົາອີກເດ້ເຮີ້ຍ. ລົດເຮົາ ລົດໃຫຍ່ເຮົາຍັງຂ້າງຫຼັງດຳເບຣກຢູ່ເດ້ຫາ ນີ້ດິສເບຣກເບິດເລີຍ. ຍັງເປັນເບຣກສາຍຢູ່. ໂອ້ຍ ແດງດ້ານ ແດງດ້ານ ແດງດ້ານ. ໂອ້ ຕຽມລອງຂຶ້ນເບິ່ງດູ. ຮະ? ຄືຢູ່ບໍ່? ເຄີຍຂີ່ບໍ່ລົດ? ບໍ່ເຄີຍ ຂ້ອຍບໍ່ເຄີຍ. ໜຶ່ງ ສອງ ໜຶ່ງ ສອງ ບໍ່ໄດ້ຕອກເລີຍ. ແຕ່ຂ້ອຍ ສ່ວນໂຕຂ້ອຍບໍ່ມັກອັນນີ້. ໃຫຍ່ໂພດບໍ່? ບໍ່ມັກເຂົານີ້ ຈັກເປັນຫຍັງ. ໄດ້ຢູ່ຂ້ອຍ. ເອົາແບບໂຕເກົ່າຄັກກວ່າ. ແມ່ນ ໂຕເກົ່ານະງາມກວ່າ ໃຊ່ ເພິ່ນ ວ່າສ່ວນໂຕເພິ່ນມັກຢູ່. ຄືເຂົາຄວາຍເຂົາຫຍັງນີ້ຕິ ນີ້ຕິ. ໄດ້ເບິດເຮົາ. ນີ້ກໍບໍ່ເລືອກອີກທີ. ຂີ່ໄປເຊໂປນສະບາຍເລີຍ ບໍ່ຍາວເລີຍນີ້. ໂອ້ຍ ນ້ອງໂອ້ຂຶ້ນໄປ ຄາວດຽວຮອດແລ້ວ. ເອີຍ ຂະໜາດເວັບ 100 ລາວຍັງເຮັດຄົນແຫຼຄົນລຳ. ຄັກເນາະ ລິບເບຣກ. 155,500 ບາດ ເປັນເງິນບາດເລີຍ ເວົ້າເປັນເງິນບາດເລີຍ ຫຼືວ່າເປັນເງິນກີບຈັກນິດເນາະ. 150,000 ຂຶ້ນເລີຍເນາະ. ແມ່ນ ຂຶ້ນເອງກໍດີ ໂອ້ຍ ມັນມີລະບົບໃໝ່ເຂົ້າມາເດ້. ລະບົບ ABS ນີ້ມັນໃຫ້ກວ່າລົດໃຫຍ່ແລ້ວເດ້ ລົດກະບະແລ້ວເດ້. ງາມໆ ເນາະ. ເພິ່ນບໍ່ເຮັດມາໃຫ້ເລືອກເນາະ. ມີຈໍຄ້າຍໆວ່າເຊື່ອມ ຄືວ່າ ຮະ? ເຊື່ອມກັບ ຈັດເລີຍ ຈັດອີກ ໂທລະສັບ ໂທລະສັບກໍໄດ້ນະ. ເພິ່ນຄືບໍ່ເຮັດລະບົບ ກົດອີໂມຕີດຄຸມຫົວຄົນເນາະ. ສົມມຸດວ່າຮອດພຸ້ນ 250,000 ເຈົ້າຊິເອົາບໍ່? ກໍຍັງວ່າຢູ່ ນີ້ ມີເອພ້ອມບໍ່? ເອົາ ມັນເຮັດໄດ້ເວີຍ ເຈົ້າຊິສູ້ໄຫວບໍ່ນີ້? ແຕ່ຂະໜາດເພີ່ມລະບົບນັ້ນລະບົບນີ້ມານີ້ 150,000 ຍັງກໍໂອ້ຍແລ້ວອະ. ໂອ້ຍຕິ. ທອງເນາະ. ແມ່ນ ແຕ່ກ່ອນທອງ ແຕ່ກ່ອນມັນຈະເປັນສີດຳ ມາໃໝ່ແບບຕາມັນຈະເປັນລາຍສາມຫຼ່ຽມ. ແຕ່ວ່າທາງຮ້ານກໍບໍ່ໄດ້ເອົາມາໃຫ້ເລືອກຫຼາຍແບບເນາະ. ແບບດຽວ. ເອົາແບບດຽວເລີຍ. ແບບມັດມືສົກເລີຍນະພີ່ນ້ອງເອີຍ. ຊິເອົາເອົາ ບໍ່ເອົາແລ້ວກໍຢ່າ. ຢ້ານວ່າມີຫຼາຍເກຣດນະ. ຕ້ອງມີຮອງທັອບນຳແມ່ນບໍ່? ແບບວ່າ ອັນດຽວແຫຼະ. ບໍ່ ຢູ່ ເຄີຍວ່າໄດ້ເຫັນຢູ່ນະ ຢູ່ຝັ່ງໄທນະ ມີຮອງທັອບນຳ ແລ້ວກໍໂຕທັອບ ອັນນີ້ຄືໂຕທັອບເລີຍນີ້. ໂຕທັອບເລີຍ. ຮອນດ້າ ດຶກມໍເຕີ ໂປຣໂມດໃຫ້ລາວກ່ອນ. ມາຊື້ຈົນຮ້ານຊິເພເດ້ພີ່ນ້ອງ. ໃຄລາວຊິເພແຮງໃຫຍ່ກວ່າເກົ່າ. ໃຫຍ່ຂຶ້ນເລີຍ. ແຮງ ໃຫຍ່ແລ້ວ ດຽວຕອນນັ້ນມາຊື້ເພ. ໂຕນີ້ຊື້ 150,000 ໂຕນັ້ນ 25,000 ຊື້ໂຕນັ້ນຈັກຄັນວະ? ສີ່ຫົກຄັນ ໄດ້ຫົກຄັນກວ່າຍັງເຫຼືອອີກ. ແລ້ວກໍແນວມັນແຫຼະເນາະ ມັນກໍຂີ່ສະບາຍຄັກ. ຄຳເວົ້າໄປທຽບໃສ່ປານນັ້ນ ກໍໂຕນັ້ນມາຊື້ແຮງເກືອບເບິດຮ້ານບໍ່ໄດ້ຊັ້ນນະເນາະ. ໄປເວົ້າໄປປານນັ້ນ ຄົນໄປຄົນໄປຕິ. ໂອ້ ຄຳອັນນັ້ນນະ ນີ້ ເອົາຖີບໄປຜ່ານີ້ພໍດີ. ເອົາມາໃຫ້ເຮົາໃຫ້ ຂອງມີຂອງແຖມອີກ ມາເບິ່ງດູ ຫາມາເບິ່ງດູ ແຖມນັ້ນແຖມນີ້ ເງິນທັນໄດ້ຈ່າຍ. ເອົາກະເປົາ ແລ້ວກະເສື້ອກັນລົມ ແລ້ວກະເອົາຜ້າຫົ່ມເນາະ ກະຕິກເອົາ ປ່ຽນເປັນຜ້າຫົ່ມເອົາ. ເອົາປືນສີດນ້ຳບໍ່ໄດ້ບໍ່ ເຫັນມັນຮອດສົງການແລ້ວ. ດຽວຖາມແດ່ ເພິ່ນມີລູກນ້ອຍບໍ່? ໃຜ? ກໍມີຢູ່ ມີຢູ່ ມີລູກນ້ອຍ. ອ້າວ ສາວແຕວກໍມີລູກນ້ອຍເດ້ແຫຼະ. ມີລູກນ້ອຍ. ອັນ ມີຫຍັງກ່ອນນ້ອງ ອັນແຖມມີຫຍັງກ່ອນ? ມີໝວກ ມີເສື້ອກັນລົມ ແລ້ວກະກະເປົາ ແລ້ວກະຜ້າຫົ່ມ. ມີຜົວບໍ່? ໝວກ ມີຫຍັງນະ? ບໍ່ ຂອງບໍ່ຕຽງມີຜົວບໍ່? ໄປຖາມຄັກແນ່ແທ້ນີ້. ເອົ້າ ກໍບອກ ແມ່ຮ້າງ ແມ່ຮ້າງ ແມ່ຮ້າງ. ສາວແຕວຄັກໆ ບາດ ຊື່ແມ່ ແມ່ຮ້າງ ແມ່ຮ້າງເດ້ ແມ່ຮ້າງ. ມັນມີຈັກຮ້າງເດ້? ເອົາ ແມ່ຮ້າງກໍຫຼາຍເດ້. ລູກຜູ້ຍິງຄືຜູ້ຊາຍ? ໂອ້ຍ ກໍບໍ່ປາກເວົ້າປານນັ້ນກວ່າ ເຈົ້າກະຜູ້ຊາຍ. ໂອ້ຍ ສາວແຕວຜູ້ຊາຍ ບອກຊະ ປານນັ້ນກໍໄດ້. ໝວກເລືອກໄດ້ບໍ່ເຮີ້ຍ? ຍັງບໍ່ ຍັງວ່າສີມັນນະ ຂາວໄດ້ບໍ່? ມີແຕ່ສີດຳ. ອັນນັ້ນບໍ່ແມ່ນບໍ່ນະ? ເຂົາບອກມັນໜ້າລະໄດ້ ມັນລະໄດ້ສີຂາວ. ສີຂາວເນາະ. ມັນ ຜູ້ຍິງເດ້ເນາະ ຜູ້ຍິງ ຜູ້ຍິງ ຜູ້ຍິງ. ເຫັນນະ ກະເປົາ ເອົາກະເປົາ ເອົາ ຜູ້ຍິງລະວະ ເອົາກະເປົາ. ຜູ້ຍິງ ຜູ້ຍິງ ໂຕນີ້ຊິຖືກກວ່າອີກບໍ່ເຮີ້ຍ? ຮະ? ໃຜ? ບໍ່ຖືກແລ້ວ ໄທບໍ່ ຫຼືວ່າ ນີ້ໄທເດ້ນີ້ນະ. ໂຕນີ້ເທົ່າໃດໂຕນີ້? ສີ່ 52,000 ອອກໄປ ແຕ່ໂຕນີ້ມັນເລເດ້. 23,000 ຖືກກວ່າເນາະ. 23,000. ເອົາ ພີ່ນ້ອງເອີຍ ຫາຂອງແຖມກ່ອນ ໃຫ້ເພິ່ນແຖມເບິດທຸກຢ່າງແລ້ວກໍໄປບາດນີ້. ບໍ່ແລ້ວ ບໍ່ໄດ້ຈ່າຍແລ້ວ ກໍຍັງວ່າເຮັດ ໄປເລີຍ ໄປເລີຍບາດ. ຍັງເອົາຖົງພະແດອັນດຽວບໍ່ນະ? ຮະ? ມັນບໍ່ຄຸ້ມຄ່າແລ້ວເຮີ້ຍ ເສື້ອບໍ່ໄດ້ສອງໂຕ ບໍ່ເອົາຖົງພະແດອັນດຽວ. ຊື້ສອງຄັນໄດ້ສອງຖົງ. ໄປຊື້ເອົາຖົງຈັບໄວ້ຍາວ ໄປຊື້ກັນ ເອົາຂອງເຂົ້າ. ນີ້ ມາ ຕ້ອງມາຫາເຈົ້າຂອງຮ້ານແລ້ວນະ. ມາ ລົດເຮົາອັນນັ້ນບໍ່ເຮີ້ຍ? ຕັນບໍ່? ເຫັນວ່າເພິ່ນຂາໃຫຍ່ກໍຊິ ເຂົາຊິເຫກຂາເພິ່ນ. ເຊີນມາ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ພິເສດ ພິເສດສຸດໆເດີບັດນີ້ເດີ. ສຸດຂອງສຸດແລ້ວເນາະ. ແມ່ນໆ. ໂອ້ຍ ທັງງາມທັງໃຈດີຄືເກົ່າ ພີ່ນ້ອງເອີຍເນາະ. ເອົາ ຮ້ານນີ້ກໍເປັນຮ້ານປະຈຳ. ບໍ່ເຫັນມາແຕ່ດົນ ຄິດວ່າໄປຊື້ລົດໃຫຍ່ແຈກແລ້ວຊະດອກ. ໂອ້ຍ ກະເພື່ອໄປຂາຍເຂົ້າຂາຍນ້ຳເນາະ. ລວບລວມເງິນຢູ່. ມື້ນັ້ນກໍເຫັນປ້າບຸນບໍ່ມາຊື້ ລຸ້ນໃດລາວຊື້ມື້ນັ້ນ? ບ່າວຫຍັງເກາະ? ປ້າບຸນ ເອື້ອຍຂອງເມຍເຮົາຫັ້ນນະ. ຮູ້ສຶກວ່າ ອັນນີ້ບໍ່? ບໍ່ນ້ອງ ຄັນນີ້ ອັນ ເຂົາເອີ້ນອີ່ຫຍັງເກາະ? ແກນຟີລາໂນ. ນັ້ນແຫຼະ 82,000 ບໍ່? ເຫັນເອົາມາຊື້ມື້ນັ້ນ. ຊ່ວງນີ້ເຮົາກໍມີໂປຣໂມຊັນຊິຝາກທາງຊ່ອງບ່າວຕຽງກ່ອນ. ໂປຣໂມຊັນວ່າ ລົດອັນ F100 ໂຕນີ້ເນາະ ແມ່ນເອົາຟຣີວາງດາວ ບໍ່ໄດ້ວາງດາວຫັ້ນນະເຈົ້າ. ໂອ້ ແມ່ນ ຄັ້ງແລກເດ້ນີ້ພີ່ນ້ອງເອີຍ. ສ່ວນຫຼາຍຢູ່ລາວເຮົານີ້ມີແຕ່ ວາງດາວ ວາງດາວເບິດເລີຍ. ແມ່ນ ແຕ່ວ່ານີ້ຟຣີ ໂປຣໂມຊັນແມ່ນສຳລັບອັນເວັບຮອນດ້າ 110 ຕົວລຸ້ນໃໝ່ນີ້ເລີຍ ຟຣີວາງດາວ ມີແຕ່ຖືສຳມະໂນຄົວມາ ຄົນຊື້ຄົນຄ້ຳປະກັນມາເຮັດເອກກະສານອອກລົດໄດ້ເລີຍເຈົ້າ. ເວົ້າງ່າຍໆ ຄືບໍ່ມີເງິນຈັກກີບ ເອົາລົດໄປຂີ່ໄດ້ເລີຍນະພີ່ນ້ອງ. ເຈົ້າ ໂປຣໂມຊັນ. ໂອ້ ເດືອນນີ້ກໍມີ ເດືອນໜ້າກໍຍັງມີ ສະເພາະແຕ່ ເວັບ 110 ເວັບ 100 ເນາະ ຮອນດ້າເວັບ 110. ໂອ້ຍ ວ່າຊິນັ້ນນະ ຈະໃຫ້ບ່າວຍາວ ບ່າວຍາວ ລາວບອກບໍ່ ລາວວ່າຟຣີດາວ ຟຣີວາງດາວ ເອົາສຳມະໂນມາອອກລົດເລີຍ. ນີ້ຖືສຳມະໂນມາແລ້ວກະພາລູກພາເມຍມາແລ້ວກະຂີ່ລົດມາເລີຍ. ແມ່ນ ເທົ່າໃດ? ນີ້ ຟຣີວາງດາວ ແມ່ນແລ້ວ. ບໍ່ນະໂຕນີ້ ໂອ້ ເລື່ອງມາກອີກ ເລື່ອງເຍອະອີກ ເມື່ອຍນີ້. ແຕ່ ຕ່ວ່າສົມມຸດວ່າລວມທັງດາວ ທັງດອກເບ້ຍ ທັງອີ່ຫຍັງເບິດທັງເບິດນະ ເທົ່າໃດ? ມັນກໍຈະມີ 1 ປີຫາ 3 ປີ 3 ປີແມ່ນເດືອນລະ 1,472,000 ຕໍ່ເດືອນ ກໍບໍ່ສູງປານໃດ. 1 ປີເດ້. ແຕ່ໝໍເອັກນັ້ນ ໝໍເອັກນັ້ນ ໝໍເອັກ ໂຕໜ້າຈະແມ່ນເດືອນລະ 4 ລ້ານປາຍ ໂຕໜ້າຈະ ໄຫວບໍ່? 4 ລ້ານປາຍໂຕນັ້ນ ເພາະວ່າໂຕນີ້ລາຄາມັນມາໃໝ່ ມັນຈະສູງກວ່າລຸ້ນເກົ່າ ລຸ້ນເກົ່າມີແຕ່ 120,000 110 ປາຍ. ນັ້ນແຫຼະ ໂຕນີ້ມັນເປັນລະບົບ ABS ມັນຈະແພງກວ່າເກົ່າເລັກນ້ອຍ. ນີ້ໆ ໂຕນີ້ ເພາະວ່າໂຕນີ້ກໍໄດ້ແລ້ວ. ເອີ ໂຕນັ້ນແມ່ນລຸ້ນເກົ່າ. ປະມານ 150 ໂຕນີ້ເປັນພິເສດ 150. ອັນໂຕນັ້ນເທົ່າໃດນະ? ໂຕໃດ? ໂຕໃໝ່ ໄດ້ເທົ່າໃດ? ເຮົາແລ່ນ ອໍ 160. 160 ເພີ່ມຂຶ້ນ 160 ໂຕນັ້ນ 160 ມັນກໍແຂ່ງກັນກັບລົດໃຫຍ່ ເອີ ເນາະ. ໄວ ໄວນະ ເລື່ອງໄວ. ຜ່ອນຈັກປີ? 30 ເດືອນ 2 ປີ. ນີ້ລາວວ່າ ນີ້ໂປຣໂມຊັນ ແມ່ນ ຟຣີວາງດາວ ພີ່ນ້ອງເອີຍ ກໍຄືບໍ່ຕ້ອງມີເງິນ ມີແຕ່ສຳມະໂນມາ ແລ້ວກໍຄົນຄ້ຳມາຄົນໜຶ່ງ ເອົາລົດມາເລີຍ. ແມ່ນແລ້ວ. ທຸກອາຊີບ. ແມ່ນ ຝາກແດ່ເດີ ຜູ້ໃດຢາກໄດ້. ເອົາ ພີ່ນ້ອງເອີຍ ເວົ້າໂລດ ຄົນກົ້ນມັນຕົ້ນມັນແກວ ຢາກໄດ້ລົດໄປຂີ່ໄປສວນມັນ ແມ່ນ ໃຜຊິຢາກໄດ້ລົດ ມາເອົາໂລດ ຮ້ານ ຟຣີດາວ ຟຣີດາວ ຟຣີວາງດາວ. ຖືສຳມະໂນຄົວມາ ປະກອບເອກະສານອອກລົດໄດ້ເລີຍ ມີໃຫ້ໄລຍະໃຫ້ເລືອກຕັ້ງແຕ່ 12 ເດືອນຮອດ 36 ເດືອນ ເລືອກໄດ້ ເລີ່ມຕົ້ນເດືອນລະ 1,472,000 ກີບ. ນີ້ ຖືສຳມະໂນມາອອກເລີຍເດີ ໃຜຢາກໄດ້ມາ ກໍພໍໄປພໍມາຢູ່ ພີ່ນ້ອງເອີຍເນາະ. ແມ່ນແຫຼະ. ຄືມັນພິເສດໝ່ອງນີ້ແຫຼະ ບ້ານເຮົາແຕ່ເກົ່າມັນບໍ່ມີ ມີລາງເທື່ອເຮົາ ເພິ່ນກໍໃຫ້ຈ່າຍຫຼາຍເຕີບ ແມ່ນ ແຕ່ບັດນີ້ຟຣີເລີຍ ບໍ່ຕ້ອງມີເງິນສັກບາດ ກໍເອົາລົດໄປຂີ່ໄດ້ເລີຍ ແມ່ນ ພີ່ນ້ອງເອີຍ. ລົດໄທຮອນດ້າເລີຍ ບໍ່ແມ່ນລົດຈີນ ບໍ່ແມ່ນລົດມາເລໃດ ໂດຍ ຂອງໄທແທ້ເນາະ. ເອົາ ຜ່ານໄປຜ່ານມາກໍມາອຸດໜູນລາວແດ່ ພີ່ນ້ອງເອີຍ. ພີເຊັກຜ່ອນເດືອນເທົ່າໃດຈ້ະ? ເອົາ ຍັງບໍ່ຈົບ. ບໍ່ສົນໃຈ ສອງຄົນນີ້ບໍ່ສົນໃຈ ພີເຊັກຢູ່ໃດ. ເອີ ຍັງບໍ່ຈົບ. 4 ລ້ານປາຍເຈົ້າ 30 ເດືອນ ຖ້າວ່າວາງດາວກ່ອນ 33,000. ເດືອນລະ 4 ລ້ານປາຍ ຢ້ຽມປາຍໜຶ່ງໃດ ພໍໄດ້ຢູ່. ສຸດໆອີກເດ້ ລອງອີກໜຶ່ງຊະ. 4 ລ້ານປາຍເລີຍ ເປັນໂປຣໂມຊັນໂຕນີ້. ສຸດແລ້ວ ສຸດແລ້ວບໍ່? 4 ລ້ານ ຈຳລະ ວາງດາວຢູ່ 30,000 ເບິ່ງປາຍມັນນີ້. 4,568,000. 4 ລ້ານສ່ວນຊະ. ຕ້ອງວາງດາວເພີ່ມໂຕນັ້ນ. ບໍ່ ເວົ້າງ່າຍ ເຈົ້າຈ່າຍຫຼາຍກໍ ແມ່ນ ເງິນດາວເຮົາຕ່ຳເດ້. ແມ່ນ. ບໍ່ເອົາມາໃສ່ໄດ້ບໍ່? ຖ້າສົມມຸດວາງກ່ອນ 100,000 ອະ ວາງກ່ອນ 100,000 ກໍຍັງ 50,000 ກໍຖືກລົງ. ຢືມເບົາຍາວໃສ່ຊະ. ແມ່ນ. ຄຳແຖມນັ້ນ. ຖ້າວາງກ່ອນ 100,000 ເດືອນລະ 4,100 ປາຍ ແມ່ນ 18 ເດືອນ. ວາງ 50,000 ກໍໄດ້ ແລ້ວແຕ່ຢາກວາງ ກໍຫຼຸດລົງຕາມນັ້ນທີ່ຈະ ບໍ່ພໍ ຈົກໄວ້ອັນນີ້ໄດ້ບໍ່? ຈົກໃສ່ໂລດ ກໍຈະດີຈັກນີ້ ຈະເອົາມື້ນີ້ເລີຍໄດ້. ເອົາ ເທົ່າໃດນະ ອັນເທົ່າໃດກັນນະ? ເທົ່າໃດກໍ ພີ່ເພັກນະ 155,000 155,000 ກໍຍາກຫຍັງນີ້ ເອົາແຕ່ຕື່ມໃສ່ 5,000 ນີ້. ພາສປອດຂ້ອຍກໍມີ ບັດປະຊາຊົນກໍມີ ສຳມະໂນກໍມີ. ບໍ່ ນີ້ເອົາມາ 5,000 155,000 ເອົາບໍ່ຍາວ ຕື່ມເອົາ 5,000. 3,000 ກໍໄດ້ນະ 153,000. ເອີ ຕື່ມແລ້ວ ບໍ່ເທ່ບໍ່? ເອົາເມືອນີ້ນີ້ ໄດ້ ແລ້ວເຈົ້າກໍໄປຈູງແຂນເມຍເຈົ້າມາ ບໍ່ ແລ້ວກໍເອົາສຳມະໂນແມ່ເຖົ້າມາ ມາຈຳບັດນີ້. ເອົາ ບໍ່ແລ້ວກໍມາຄ້ຳປະກັນ ເຊັນຮັບຮອງບໍ່? ບໍ່. ໂອເຄ ພີ່ນ້ອງເອີຍເນາະ ພໍບໍ່ໄດ້ຢາກໄດ້ຕິ? ເອີ ກໍຢາກໄດ້ແຫຼະ. ເອີ ຂ້ອຍຖືກເລກກ່ອນຊິຊື້ໃຫ້. ດຽວມາຊື້ເລກ 49 ເດີ ເລກລົດອັນນີ້ເດີ. 49. ເລກຄວາຍເຮີ້ຍ. 049. ຜູ້ຄ້າເລກ ເອົາໂຕລະ 5 ລ້ານ ເມື່ອຍແລ້ວ ຜູ້ຄ້າເລກ. ຊິມີຄົນຈ່າຍເຮົາຢູ່ບໍ່ເຮີ້ຍ? ຮະ? ມີ. ເອົາ ເປັນຫຍັງ ຜູ້ຄ້າໃຫຍ່ໆ ເປັນຫຍັງເພິ່ນຊິບໍ່ກ້າຈ່າຍ? ຄູນເບິ່ງເດີເຮີ້ຍ ໂຕລະ 5 ລ້ານ 5 ລ້ານ. ເອົາ 500,000 ກໍພໍແລ້ວ ຫຼາຍສຸດແລ້ວ 500,000 ນີ້. ຈ່າຍເງິນກ່ອນ ເວົ້າຫຼາຍບໍ່ຍາວ. ໂອ້ຍ ຈ່າຍເງິນໃຫ້ລາວກ່ອນນີ້. ເປືອງນ້ຳລາຍບໍ່? ໄດ້ຢູ່ແລ້ວ. ໄປຊື້ລົດ ດຽວນີ້ເຂົາບໍ່ຊື້ແລ້ວ ພວກນີ້ນະ. ພວກນີ້ ຊື້ຕົວໃດຄະ? ແບບຊື້ເຮລິຄອບເຕີ ລົດມັນຕິດ ຊື້ລົດມັນທຳມະດາໄປ. ແຕ່ວ່າມັນສີເລືອດ ມັນມີສີດຳ ຂາວເນາະ ແດງ ສາມສີ. ຕົວນີ້ມັນລາຍນີ້ຄືຂອງສາວບຸນນີ້ ລາຍສີນີ້ ກົ້ນກໍຕົ້ນເດ້ ອັນສ່ວນໂຕມັນບໍ່ມັກ ຄືເປັດຄືຫຍັງນີ້ ລົດຊົງເປັດນະ ອະໄລກະ ອອກແບບມາແຕ່ເປັດແລ້ວ. ໂອ້ຍເນາະ ເອົາ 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 ອອກແບບມາແຕ່ເປັດນະ. ແມ່ນ ລົດຊົງເປັດ. ພັດລົມກໍແມ່ນເວີຍ. ຂອງແຖມຕົວະພັດລົມນະ ຈັກຂອງແຖມໃຜນະ ຈັກເພິ່ນ. ບໍ່ ເພິ່ນມີຊື້ຫຼາຍຄົນເດ້. ຢ້ານຊື້ຊີວິກພຸ້ນ. ຈ່າຍເປັນເງິນບາດບໍ່ເຈົ້າ? ໂດຍ ເງິນບາດນີ້ແຫຼະ ເງິນກີບຢ້ານມັນບໍ່ໄຫວ ເນາະ ເອົາ ແຕ່ຊື້ບໍ່ຕຽງຄືເກົ່າເດີ ມີແຕ່ໃຫ້ລູກຄ້າເພິ່ນເອົາອັນສຳມະໂນມາຫາເຮົາ ໄດ້ ຊິໄປເຮັດໜັງສືໃຫ້ເພິ່ນ. ໄດ້ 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 ອັນຕ້ອງເອົາຕົວຈິງເດ້ເນາະ ຖ່າຍຮູບມາກໍໄດ້. ກອບເອົາກໍໄດ້ ກັອບປີ້ມາໃຫ້ເຮົາກໍໄດ້. ກັອບປີ້ ໂດຍ. ມັນບໍ່ມີອັນກັອບອັນທີ່ຢູ່ນອກ. ແຕ່ວ່າຮູບຖ່າຍກໍໄດ້ຕິ? ໄດ້ ໄດ້. ຖ່າຍໃນໂທລະສັບ. ເຮົາຖ່າຍແລ້ວສົ່ງໃຫ້ເຮົາ ເຮົາປິ່ນອອກກໍໄດ້. ຖ່າຍໃຫ້ມັນຊັດໆ ແລ້ວມາປິ່ນເນາະ. ຖ່າຍໃຫ້ມັນເຫັນທັງໝົດເລີຍເດີ ໂຕທີ່ມີຮູບອະ ໃຫ້ມັນເຫັນເບິດຄື ຖ່າຍສາມຫຼ່ຽມແບບນີ້ ບໍ່ຖ່າຍຂ້າງໆ. ດຽວໃຫ້ເພິ່ນມາກໍໄດ້ ແຕ່ວ່າມັນຕ້ອງເພິ່ນເຊັນອີກ ແຕ່ວ່າ ບໍ່ໄດ້ເຊັນ. ບໍ່ໄດ້ເຊັນ ເຊັນຊື່ຫຍັງກໍແມ່ນເຮົາສົ່ງມາໃຫ້ກໍໄດ້ແລ້ວເນາະ. ກໍລະນີລົງທຶນເດ້ ໄດ້. ໄກເຕີບນະ ທາງເວົ້ານີ້. ເອີ ກໍໄກເຕີບ. ໄປມື້ນີ້ເລີຍ. ຜ່ານໄປອີກເມືອງໜຶ່ງ. ມື້ນີ້ໄປມື້ນີ້ເລີຍບໍ່? ໄປມື້ນີ້ແຫຼະ ຮອດ. ຊິຖ້າເບິ່ງເດີ ຢູ່ໃນຊ່ອງ. ໂດຍ ເບິ່ງຢູ່ໃດ. ເບິ່ງຢູ່ບໍ່? ແມ່ນ. ມີ ເວົ້າຖາມອີ່ຫຼີ ມີເວລາເບິ່ງຢູ່ບໍ່? ເບິ່ງຫັ້ນແຫຼະເນາະ. ໂອ້ ຢ້ານວ່າ ເບິ່ງແຕ່ຕອນມາຊື້ລົດຮ້ານລາວ. ໂອ້ຍ ວ່າຫຍັງກໍບໍ່ເບິ່ງວ່າ ເລັ່ງພາບຂຶ້ນມາກໍ ເອີຍ ລົງເດ້ຕິ. ໂອ້ຍ ບໍ່ເວົ້າ ກໍເວົ້າປານນັ້ນ ເຫັນວ່າກະ ອ່ະ ເນາະ ກະ ໂດຍ 25,000 ພີ່ນ້ອງເອີຍ. ເບິ່ງເລັກນ້ອຍນີ້ແຫຼະ ທຳມະດານີ້ແຫຼະ. ບໍ່ ຂະໜາດວ່າເຮົານີ້ກໍຍັງບໍ່ມີເວລາເບິ່ງຂອງໝູ່ນະ. ເບິ່ງຢູ່ພໍກໍພໍ. ອັນນີ້ສະເພາະລາວນັບເງິນນີ້ກໍເບິດມື້ເດ້. ບໍ່ມີເວລາກິນຮອດເຂົ້າ. ເອົ້າ ດີບໍ່? ບາງມື້ ເຫັນບໍ່ ຂ້ອຍເວົ້າ ນັບສວຍຊື່ໆ. ເອີ ເຈົ້າສັວເດ້ ເຈົ້າສັວເຊໂນ ເຈົ້າຈັກບໍ່? ເອີຍ ນີ້ມີແຕ່ລຸ້ນທັອບໆ ພຸ້ນ ທາງນັ້ນກໍພຸ້ນ ເຈ້ນາງ ເອີ ພຸ້ນກໍແມ່ມິກ ມີແຕ່ລຸ້ນທັອບໆ ນີ້ ມັນມາໃກ້ຂາໃຫຍ່ນີ້ບໍ່ຕ້ອງຫ່ວງ ເນາະ ໃຫຍ່ແລ້ວແມ່. ບໍ່ໄດ້ເພິ່ງບາລະມີນຳເພິ່ນນີ້ແຫຼະ ເຮົາກໍໄດ້ ລາງເທື່ອບັດຕົກອັບມາກໍບໍ່ໄດ້ມາຜ່ອນລົດນຳເພິ່ນ ເມື່ອກີ້ເດ້ ຊິແນວໃດຊະ ບັດເຮັດນາຂາຍເຂົ້າແລ້ວກໍຈັ່ງມາໃຊ້ເພິ່ນ ໄດ້ຢູ່ບໍ່ ຈັ່ງກັນເນາະ. ແມ່ນ ແມ່ນ ເຮົາມີໂຮງສວດຈຳນຳ ນຳພ້ອມ. ໂອ້ ຈຳນອກຈຳນຳໄດ້ເບິດ. ມີໄວ້ກ່ອນນະ. ເອີ ມັນຄືບ້ານເຮົາຄືເອີ້ນສວດຈຳເນາະ. ແມ່ນໆ ຢູ່ບ້ານເຮົາເອີ້ນໂຮງສວດຈຳ. ໂຮງສວດຈຳ ໂຮງສວດຈຳນີ້ ແຕ່ກໍເປັນໂຮງຮັບຈຳນຳຫັ້ນແຫຼະ. ຢູ່ໄທນະເອີ້ນໂຮງຮັບຈຳນຳ ແຕ່ວ່າບ້ານເຮົາ ຄັ້ງແລກບໍ່ຕຽງກໍງົງນີ້ ມັນຫຍັງຄືສວດຈຳ ສວດຈຳ ມັນ ສັບລາວເດ້. ພາສາ ສວດຈຳ ຝັ່ງລາວ. ເຮືອນຮັບຈຳນຳ ບ່ອນຮັບຈຳນຳ ຍັງໄຄ. ເດ້ ກະເປົາຈຳນຳໄດ້ຢູ່ບໍ່? ຖາມລາວ. ໄດ້ຢູ່ບໍ່? ໄດ້ ໄດ້ແຫຼະ ໂຄດພຸ້ນນະ. ເພິ່ນນະ ກະເປົາແບຣນ ແບຣນເດ້ ກະເປົາແບຣນເນມເດ້. ບໍ່ໄດ້ ໄດ້ເທົ່າໃດນີ້? ໄດ້ເທົ່າໃດ? ໂຕນີ້ບໍ່? ບໍ່ ປົກກະຕິເຮົາບໍ່ໄດ້ຮັບກະເປົາ. ເອົາ ເຈົ້າຄືວ່າໄດ້ ເວົ້າຫຍອກຊື່ໆ ມາເວົ້າຂອງ ບໍ່ ສົມມຸດເດ້ ສົມມຸດຊື່ໆ. ປົກກະຕິເຮົາຈະຮັບເປັນພວກອັນໂທລະສັບ ຄອມພິວເຕີ ແລ້ວກະໜັງສືລົດ ໃບຕາດິນ ຄຳ ຈັ່ງຊີ້ນະ. ເອີ ໂທລະສັບເຮົາບໍ່ໄດ້ມາ. ເດ້ ກະເປົາແມ່ນບໍ່? ເອີ ຢູ່ໃນກະເປົານີ້ເນາະ. ເອີ ລອງຖາມລາວເບິ່ງດູ. ເອີ ໂທລະສັບ ເທົ່າໃດ ເທົ່າໃດ ຍົກຕົວຢ່າງເຄື່ອງນີ້. ໂຕນີ້ ຍີ່ຫໍ້ຫຍັງນີ້? ລຸ້ນຫຍັງນີ້? S23 S23 ນີ້. ຊຳຊຸງບໍ່? ແມ່ນ S23 S23 ອັນຕຣາ. ເຄື່ອງຂ້າງໃນມັນ ໂຕນີ້ເຮົາໃຫ້ ຄ່າວໆ ເອົາ ຄ່າວໆ 15,000 ແມ່ນ. ອັນລາຄາ ຫຼືວ່າເງິນທີ່ໃຫ້ນະ? ໃຫ້ ໃຫ້ກູ້ໄດ້ແຕ່ 15,000. ແມ່ນ 15,000 ກໍຕ້ອງເບິ່ງຕາມລຸ້ນນຳ 15,000 20,000 ແລ້ວແຕ່ບາງລຸ້ນ. ເອົາ ສັດໄປຂາຍດີກວ່າ. ບໍ່ລະ ແບບວ່າ ເອົາມາຈຳເດ້ ເອົາມາຈຳ ແມ່ນ ປະມານນີ້ແຫຼະ. ໄດ້ເທົ່ານັ້ນກໍເອົາແລ້ວ. ບາງເທື່ອເຮົາຊື້ມາ 2,000 ໃຜຊິຮູ້ເນາະ. ແມ່ນ. ເຮົາກໍຊື້ມືສອງໄດ້ນີ້. S25 ອັນນີ້ບໍ່? ຫາຢູ່ນີ້ບໍ່? ບໍ່ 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 ບໍ່. ເອີ ຕາມລຸ້ນ ມັນກໍບໍ່ປານໃດດອກ ໂທລະສັບນະ. ຢາກໄດ້ຫຼາຍຕ້ອງເອົາບັກນັ້ນແຫຼະ ສີ່ປະຕູນະ ມາໂລດ. ໂອ້ ໃຫ້ຈັກແສນ ສົມມຸດວ່າ ຕາມລຸ້ນລົດ ແລ້ວແຕ່ ບາງເທື່ອກະ 400,000 500,000 300,000 ແລ້ວແຕ່ວ່າລຸ້ນໃດ. ເບິ່ງຕາມລຸ້ນລົດ ແມ່ນ ລາຄາລົດ ຕາມລຸ້ນລົດ ຖ້າເປັນໃນກໍລະນີນີ້ ເຮົາກໍເອົາບໍ່ຫຼາຍດອກ. ແລ້ວແຕ່ລູກຄ້າ ບາງເທື່ອເຂົາຢາກໄດ້ຫຼາຍ 200,000. ເພາະວ່າເຮົາກໍຢາກເອົາມາຄືນຄືກັນ. ຍົກຕົວຢ່າງນີ້ ເຮົາເອົານຳເຈົ້າ 100,000 ນີ້ ດອກເບ້ຍເທົ່າໃດ? 3% ເຈົ້າ ຕໍ່ເດືອນ. ອໍ 3,000 3% ກໍ 3,000 ບາດ. ໂດຍ ຕໍ່ເດືອນບໍ່? ແມ່ນ ຕໍ່ເດືອນ. ຕໍ່ເດືອນນະ ບໍ່ຍາກ. ດອກເບ້ຍຕ່ຳເຈົ້າ. ຕໍ່ເດືອນບໍ່? ຕໍ່ເດືອນໄດ໋. ແມ່ນ. ລົດເຈົ້າກໍຜ່ອນຮ້ານລາວນີ້ບໍ່? ຈຳຄຳກໍມີແຕ່ດອກເບ້ຍ 1.5. ເອົາເບິດທຸກຢ່າງນີ້ໂລດ. ແມ່ນ ທຸກຢ່າງໄດ້ໝົດ. ທັງຄຳທັງຫຍັງ ໃບຕາດອກຕາດິນເອົາເບິດ. ໂອ້ຍ ແຕ່ວ່າໃບຕາດິນກໍເອົາແບບເຂດໃນທາງໜ້າທາງແດ່. ແລ້ວກໍມີຄົນມາເຮັດວຽກໃຫ້ກໍໄດ້ບໍ່? ແບບໃດ? ເຮັດວຽກຜ່ອນເດ້. ເຮັດວຽກຜ່ອນ ມາເຮັດວຽກໃຫ້ມີບໍ່? ໄດ້ ໄດ້ ເອົາ. ມີອີກເດ້. ແລ້ວມັນກໍເຊີງຫັ້ນແຫຼະ. ໄປເລື້ອຍ. ຖາມລາວເອົາເງິນໄວ້ໃສກໍໄດ້ກະໂດດ ຖາມລາວ. ໃຫ້ຂ້ອຍຕ່ອຍໃຫ້ບໍ່? ໄວ້ທະນາຄານ. ຂໍໃຫ້ມີເງິນຫຼາຍໄປຊື້ຄຳເດີ. ແມ່ນ. ເອົ້າ ພີ່ນ້ອງ ຄັນບໍ່ເວົ້າກໍບໍ່ມີແນວເວົ້າກັນ. ຂ້ອຍເວົ້າແນວໃດ? ເອົ້າ ມັນກໍຕ້ອງເວົ້າກັນ. ພໍໄດ້ມ່ວນໄດ້ຫົວເນາະ. ພໍໄດ້ມີແນວເວົ້າ. ຄຽດຂຶ້ນກວ່າເກົ່າອີກ ຂ້ອຍກິນ. ເວົ້າເລື່ອງຈຳໄດ້ຄຽດບໍ່? ຄຽດຂຶ້ນກວ່າເກົ່າອີກ. ກໍວ່າເພິ່ນວ່າຄົນມັນສຸກເສີນເນາະ ມັນສຸກເສີນ ມັນຈະຕ້ອງການໃຊ້ເງິນໃຊ້ຄຳ. ອັນນີ້ເງິນກໍມາຫາລາວໄດ້. ແມ່ນ ອັນນີ້ກໍໂປຣໂມດໃຫ້ ພີ່ນ້ອງເອີຍ ກໍເປັນອີກບຸກຄົນໜຶ່ງທີ່ມີຖານະໃນບ້ານເຮົານີ້ເນາະ. ກໍຄ້າຍໆຄຶງກັນກັບແຕ່ເຂົາແມ່ມິກເຂົາສາວນ້ອຍຫັ້ນແຫຼ້ວ ກໍບໍ່ຮູ້ວ່າໃຜ ເປັນໝູ່ກັນ ເປັນໝູ່ກັນ. ບໍ່ຮູ້ວ່າໃຜລວຍກວ່າໃຜ ເຮົາກໍບໍ່ເຫັນເງິນໃນກະເປົາເພິ່ນ ແຕ່ວ່າຊິທຳນອງດຽວກັນເນາະ. ຮ້ານແລກປ່ຽນເຈົ້າບໍ່ມີເລີຍເນາະ? ເຮົາບໍ່ໄດ້ເຮັດ. ແຕ່ວ່າຈະພຸ້ນນີ້ໄປສາຍຮ້ານແລກປ່ຽນ ແຕ່ຢູ່ພີ້ນີ້ເປັນສາຍຂາຍສາຍຈຳ ພີ່ນ້ອງເນາະ. ແມ່ມິກກໍຈຳຄືກັນ ມີຫຍັງລາວກໍຈຳແລກຄືກັນ ອັນນັ້ນກໍໄດ້ ພີ່ນ້ອງເອີຍ ກໍນີ້ແຫຼະ ຈຳໄວ້ ແຕ່ເຮັດກັບຂ້ອຍແບບນີ້ຈະມາຫາອີກເທື່ອ ຈຳໄວ້ ອັນນັ້ນຈຳໄວ້. ໂອ້ ແນ່ນອນຂະໜາດໄດ໋ຫັ້ນ ພີ່ນ້ອງເອີຍເນາະ. ຕົວນີ້ໄປຊື້ຂາຍເດີ. ໂອເຄ. ລູກຄ້າ ແຕ່ຢ່າລືມສຳມະໂນຄົວ ເລື່ອງຮັບປະກັນກໍຄືເກົ່າ. ສຳມະໂນຄົວຢ່າງດຽວກໍໄດ້ເນາະ. ແມ່ນ ບັດປະຈຳໂຕກໍໄດ້ ຄັນເພິ່ນມີ ແຕ່ວ່າຢ້ານເພິ່ນຫຼາຍ ເພິ່ນຈະໃຊ້ສຳມະໂນ. ໜ້າຈະມີຢູ່ດອກບັດປະຈຳໂຕ ເພາະວ່າ ບໍ່ເວົ້າໄປຫຼາຍເດ້ ດຽວຊິຮູ້ກ່ອນແຫຼະ. ເອົາ ບອກແຄ່ວ່າແມ່ຮ້າງກໍໄດ້ ເອົາໄປໃຫ້ແມ່ຮ້າງ. ແມ່ຮ້າງ ແຕ່ວ່າແມ່ຮ້າງ. ໂດຍ ພີ່ນ້ອງເອີຍ. ເປັນແມ່ຮ້າງລູກຕີ ເດ ຟັງເພງກ່ອນ ຮ້ອງເພງຊະກ່ອນ. ບໍ່ແລ້ວ ເບິດເທົ່ານັ້ນ ເບິດແລ້ວ. ແມ່ຮ້າງຕິເຮີ້ຍ ຜູ້ຊາຍຕິ. ເປັນແມ່ຮ້າງຜູ້ຍິງ. ລູກລາວນະ. ລູກນະຜູ້ຊາຍ. ເສັ້ນທາງເຂົ້າໄປທາງໃດ? ເສັ້ນທາງ ເສັ້ນທາງກໍໄປທາງດົງເຫັນນີ້ແຫຼະ. ແຕ່ທຳນອງຢູ່ແບບວ່າ ຄ້າຍຄຶງ ຄ້າຍຄຶງ. ໂອ້ ລັກຈະ ແກຂຶ້ນລົດຂ້ອຍແລ້ວມື້ນີ້. ເອົາຂຶ້ນລົດເຈົ້າ ລົດຂ້ອຍຍັງລ້າງຢູ່ພຸ້ນ. ລົດຂ້ອຍກັບມັນຕິດກະບະ ມັນຕົວເລື່ອນປິດ ມັນເອົາຂຶ້ນຍາກ. ບໍລິຊິອາສາແກ້ໃຫ້ບໍ່ຕຽງແລ້ວ ເບິ່ງກັນ ຮອດພຸ້ນແລ້ວ ມັນມືດພຸ້ນແລ້ວ. ຕຳໂປ່ງບໍ່? ໄດ້ມາຢູ່ບໍ່ລະມື້ນີ້ນະ ມື້ ຮະ? ໄດ້ມາຢູ່ບໍ່ໄປ? ມາ ໃກ້ໆນີ້ເດ້ ແຖວເຂດຢູ່ບ້ານເຮົານີ້ໄດ້ຢູ່. ມີແຕ່ວ່າຂ້ອຍເອົາສຳມະໂນເພິ່ນມາກໍໄດ້ເນາະ. ແມ່ນໆ ແລ້ວຈັ່ງໄປສົ່ງເພິ່ນກໍໄດ້. ໄດ້ໄປສົ່ງກໍໄດ້ ພໍດີແຫຼະ. ແມ່ນ ເລື່ອງການຮັບປະກັນກໍຄືເກົ່າ ຮັບປະກັນຈັກ 1 ປີ ເຊັກຟຣີຕະຫຼອດການໃຊ້ງານ ແລ້ວກະປ່ຽນໝໍ້ໄຟຫົວທຽນຟຣີ 1 ເດືອນ ຖ້າວ່າມີບັນຫາເດີເຈົ້າ ໃຫ້ເພິ່ນເຂົ້າມາເຊັກໄດ້. ນີ້ຄືຂໍ້ດີຂອງຮ້ານນີ້ ພີ່ນ້ອງນີ້ເນາະ. ມີບໍລິການຫຼັງການຂາຍ. ແຕ່ວ່າກໍບໍ່ເຄີຍມາບໍລິການຈັກເທື່ອດອກ ພີ່ນ້ອງເອີຍ ຕັ້ງແຕ່ຊື້ໄປກໍໄດ້. ໄປເລີຍ ໄປແລ້ວມັນກໍບໍ່ໄດ້ເພບໍ່ໄດ້ຫຍັງເດ້ ຈັກເຮົາຊິມາຈັ່ງໃດເນາະ ມັນບໍ່ໄດ້ມີບັນຫາຫຍັງ. ມີແຕ່ປ່ຽນລີນປ່ຽນຫຍັງທຳມະດາ ກໍປົກກະຕິເຮົາປ່ຽນຢູ່ຂ້າງນອກພຸ້ນກໍໄດ້ ມັນໄກເດ້. ແຕ່ວ່າມີບັນຫາກໍຄືບໍ່ຕຽງເຄີຍຊື້ລົດມາເລນີ້ ຢູ່ຫຼາຍຄົນກໍວ່າມັນຢູ່ແຖວຮ້ານອື່ນກໍມີ ແຕ່ມັນຢາກຊອກເນາະ. ເຮົາກໍບໍ່ຮູ້ວ່າ ມັນມີຄັດຄູ່ຄັດດຽວນະເຈົ້າ ມັນຈະບໍ່ຄືກັນ ມັນຫຼາຍຍີ່ຫໍ້ ມັນຫຼາຍຈັກ ມັນຢາກມີບັນຫານະ ເວົ້າງ່າຍໆ ພີ່ນ້ອງ. ແຕ່ວ່າຢູ່ໃນຮ້ານນີ້ກໍບໍ່ແມ່ນວ່າອວຍໃຫ້ກັນດອກ ແຕ່ວ່າເຮົາເຄີຍມາຊື້ຕັ້ງແຕ່ຫຼາຍປີມາ ມັນກໍຍັງບໍ່ມີບັນຫາຈັກຄັນນະ ມັນກໍເລີຍເຮັດໃຫ້ເຮົາມີຄວາມເຊື່ອຖືເນາະ ປະມານນີ້ແຫຼະ. ຫຼາຍຄົນອາດຈະມີຄຳຖາມວ່າ ເປັນຫຍັງຄືມາຊື້ແຕ່ຮ້ານນີ້ ຮ້ານອື່ນກໍຄືບັກຫຼາຍໆໜຶ່ງ ພີ່ນ້ອງເນາະ. ກະນີ້ແຫຼະ ໜຶ່ງກັບການບໍລິການເພິ່ນດີ ເພິ່ນກໍລົດໃຫ້ເຮົາພິເສດ ຮ້ານອື່ນເພິ່ນບໍ່ລົດໃຫ້ເຮົາເດ້ ອັນນີ້ກໍສ່ວນໜຶ່ງ ພີ່ນ້ອງເອີຍ. ອັນນີ້ກໍຕ່າງທີ່ວ່າເພິ່ນ ກະເຮົາຮູ້ຈັກກັນ ເຮົາອຸດໜູນເພິ່ນ ເພິ່ນກະຊ່ອຍນຳແດ່ຊີ້ນະ ກະເກື້ອກູນກັນໄປຫັ້ນແຫຼະ ເພິ່ນກະໄດ້ບຸນນຳເນາະ. ເອົາ ຊັ້ນໃຫ້ລວຍເຮັງໆຂຶ້ນເດີ ບັດນີ້ເດີ. ໂດຍ ເຊັ່ນກັນເດີ ຂໍໃຫ້ຄົນເບິ່ງຫຼາຍໆເດີ. ສາທຸ. ຍັງກໍລ້ານຊັບສະໄຄຣບ໌ຮອດແລ້ວບໍ່? ໂອ້ຍ ຍັງຢູ່ ແປດ ຍັງອີກແສນປາຍ. ໂອ້ ຍັງອີກແສນປາຍ ດຽວກໍຮອດ ດຽວກໍຮອດ ໜ້ອຍໜຶ່ງ ແມ່ນໆ ຫຼາຍເຕີບຢູ່ ວ່າແລ້ວກໍໄດ້ ສ່ຳນັ້ນກະເບິ່ງ ໃຫ້ພາຍໃນປີນີ້ແຫຼະ ພາຍໃນປີນີ້ແຫຼະ. ໂອ້ຍ ສາທຸ. ດຽວກໍຮອດລ້ານຊັບກໍຊິ ແມ່ນໆ ໄດ້ໂລ່ມາໃໝ່ ຊິມາອີກຈັກຄັນໜຶ່ງ. ໂດຍໆ ແຈກ ບໍ່ໄດ້ແຈກ ເອົາໄປຂີ່ເອງ. ເອົາ ວ່າແຕ່ທ້າຍມີຫຍັງຢາກຝາກ FC ເຮົາແດ່ ເພິ່ນກໍເບິ່ງຕະຫຼອດຢູ່. ໂດຍໆ ຝາກເຖິງລູກຄ້າທ່ານໃດທີ່ສົນໃຈຢາກອອກລົດເນາະ ບໍ່ມີເງິນຜ່ອນກໍມາອອກໄດ້ເດີ ຢູ່ຮ້ານດຶກມໍເຕີ ມາລົມກັນໄດ້. ຜ່ອນວາງດາວ 0 ກີບ ບໍ່ອອກລົດກໍໃສ່ສຳມະໂນມາອອກລົດໄດ້ເລີຍ ຫຼືວ່າຢາກໄດ້ເປັນລົດມາເລເຊຍຄືບ່າວຕຽງເພິ່ນກໍມາເບິ່ງໄດ້ເຈົ້າ ມີເລີ່ມຕົ້ນ 17,000 ເນາະ ເປັນກະແຈນ້ອຍ. ໂດຍ. 17,000 ແມ່ນໆ ຈະເປັນໂຕລຸ້ນນ້ອຍ 17,000 22,000 25,000 26,000 ມາເບິ່ງໄດ້ເດີ ຢູ່ຮ້ານດຶກມໍເຕີ ມີທຸກລຸ້ນເລີຍເຈົ້າ ຂອບໃຈຫຼາຍໆ. ໂດຍ ບັດນີ້ມາຮອດນີ້ກໍໜ້າສົນຢູ່ໄດ໋ເນາະ. ໂຕໃດ 17,000 ນະ? ພາເບິ່ງຈັກໜ້ອຍໄດ້ບໍ່? ໂດຍ ເພາະວ່າລາງເທື່ອມີຄົນຢາກຊື້ໃຫ້ ເພາະວ່າມັນລາຄາມັນຍ່ອມເຍົາຫັ້ນນະ. ມືໜຶ່ງໄດ້ບໍ່? ອໍ ຕອນນັ້ນບໍ່? ອໍ ອັນ ໂຕນີ້ບໍ່ແມ່ນ. ອັນນີ້ 22,000 ອັນນີ້ 17,000 ບາດ ພີ່ນ້ອງ ເອີຍ ມືໜຶ່ງເລີຍ ມືໜຶ່ງ. ໜ້ານີ້ບໍ່? ໂອ້ ລອງໂອບຄືກັນນະນີ້. ພໍໃຊ້ຢູ່ ກໍສ່ຳສົມລາຄາ. ເອີ ມັນກໍສົມລາຄາໄດ້ ໝື່ນກວ່າບາດ ມັນກໍທຽບເທົ່າສ່ຳກັນກັບລົດຖີບໄຟຟ້າເນາະ. ເອີ ແມ່ນອີ່ຫຼີ. ເອີ 17,000 ບາດ ພີ່ນ້ອງເອີຍ ຖ້າຜູ້ໃດ ອັນນີ້ເຮົາກໍຕ່າງໂປຣໂມດໃຫ້ລາວເລີຍ ເພື່ອວ່າຜູ້ໃດຢາກຊື້ໄປໃຫ້ຄົນ ຢາກຊື້ໄປບໍລິຈາກ ລາຄາມັນຍ່ອມເຍົາອີ່ຫຼີໄດ໋ ລາຄາຫຼັກໝື່ນປາຍນະ 17,000 ບາດ ດຽວເປັນເງິນດອນກໍປະມານ 600 ໄດ້ບໍ່? ປະມານ ບໍ່ກວ່າແລ້ວ. ບໍ່ກວ່າແລ້ວ. ເອີ ບໍ່ກວ່າ ປະມານ 600. ເອີ ແມ່ນຢູ່ ແມ່ນຢູ່. ບໍ່ 500 500 ປາຍບໍ່? 550 ແມ່ມັນຝາກມາມື້ນັ້ນ. 3 ຫຼຽນ. ແມ່ນບໍ່? ໂອ້ ລາຄານີ້ພີ່ນ້ອງເອີຍ 500 ຫຼຽນນີ້. 500 ໜ້ອຍໆ ຈ້ະ 500 ກວ່າໆ 500 ກວ່າຫຼຽນ. ຂ້ອຍຂຶ້ນນັ່ງມັນຊົກ. ເອີຍ ແຕ່ມັນເປັນລົດໃໝ່ ແຕ່ກະເຮົາກະຕ້ອງຍອມຮັບວ່າມັນກະອາດຈະບໍ່ທົນສ່ຳຕົວນັ້ນ ແຕ່ວ່າມັນກະໄດ້ຢູ່ໄດ໋ ປີສອງສາມປີນີ້ກະຂີ່ໄດ້ສະບາຍ. ກວ່າແລ້ວ ສອງສາມປີບໍ່? ບໍ່ ຖ້າມັນມີບັນຫານະ. ລົດມືໃໝ່ເນາະ. ລົດມືໃໝ່. ເຮົາກໍຮັບປະກັນຄືກັນ ໂຕນີ້ກໍ ຮັບປະກັນເທົ່າໃດໂຕນີ້? ຮັບປະກັນ ຈັກເທົ່າໃດນີ້? ນີ້ເປັນຈັກ 70 ຈັກ 100. ຮັບປະກັນຮອດປີພຸ້ນນະ ນີ້ກໍໄດ້. ປາດໂທ້ ບໍ່ໄດ້ຂີ່ກໍບໍ່ໄປເຈົ້າ. ໂອ້ ໂອ້ ໄປເນາະ ເນາະ ມັນບໍ່ໄດ້ໄປເດ້ ລົດຕີເນາະ. ບໍ່ໄດ້ຖືກປານໃດ ບໍ່ຍາວ 17,000 ເກືອບ 20,000 ພຸ້ນໃດ໋. ລາວຂຶ້ນລົດຕີບ ລອງ ບໍ່ ມັນກໍຖືກແຮງອີ່ຫຼີພີ່ນ້ອງເອີຍ ແຕ່ວ່າຍອມຮັບຢູ່ວ່າ 500 ດອນນະ ລາຄາ 500 ດອນພີ່ນ້ອງເອີຍ. 500 600 ຊະ ເພື່ອໄວ້ຄັບ. ສົມມັນເນາະ 500 ໄດ້ບໍ່? ສົມມຸດວ່າຖືເງິນດອນມາ 500 ນີ້ເອົາໄປເລີຍ ໄດ້ເລີຍບໍ່? ພີ່ນ້ອງເອີຍ ຂອງແທ້ນີ້ນະ. ຕົວນັ້ນນະເປັນຫຍັງ? ຕົວມືສອງບໍ່ຫຍັງ? ເອີ ຕົວນີ້ມັນລົດແບບລົດເພິ່ນມາຝາກມາຈຳມາຫຍັງ. ຕົວມືສອງເຮົາກໍມີຕອນນັ້ນ. ອັນນັ້ນຄືລົດເພິ່ນຈຳບໍ່? ໂດຍ. ມືສອງກໍມີ ລາວກໍມີຂາຍຄືກັນ. ແມ່ນ. ບໍ່ຕ້ອງເວົ້າມືສອງນະ ເວົ້າຕົວນີ້ນະ ດຽວນີ້ ມັນໃໝ່ເນາະ. ເອີ ມັນມືໜຶ່ງ 500 ດອນນີ້ນະ. 500 ດອນ. ເອົາ ເພາະວ່າອັນນີ້ນີ້ ເປັນທາງເລືອກ ໜ້າຊິເປັນທາງເລືອກທີ່ດີສຳລັບ ເພາະວ່າມີອັນເພິ່ນຖາມເຂົ້າມາກໍຫຼາຍເລີຍ. ແມ່ນໆ ນີ້ໆ ພີ່ນ້ອງເອີຍ ເພື່ອເປັນແນວທາງ 500 ດອນ ຕົວນີ້ ເພາະເຮົາບໍ່ເວົ້າເປັນເງິນກີບ ມັນຊິຫຼາຍ. 700 80 700 ແມ່ນ. ຕົວນີ້ 700 700 ດອນ. 500 ດອນ. 700 700 ດອນ. ຖືເງິນ 700 ດອນມາໄດ້ເລີຍ. ຖືເງິນມາ 700 ດອນໄດ້ເລີຍຕົວນີ້. ອັນນີ້ຖືມາ 500 ດອນ. ຕົວນີ້ໄດ້ເທົ່າໃດ? ຕົວເຮົາຊື້ນີ້ ຮະ? 750. 750 ອັນນີ້ພີ່ນ້ອງເອີຍ. ຖື ອໍ ຊື້ 750 ບໍ່? 750 ຖືມາເປັນເງິນດອນເລີຍກໍໄດ້. ອັນນີ້ຄືເຕັມທີ່ແລ້ວ 750 ເນາະ. ແມ່ນໆ ລາຄາສຳລັບຕຽມຊື້. ຖ້າສົມມຸດວ່າ 800 ຊະ ສົມມຸດວ່າຄົນອື່ນນະນະ ວ່າງ່າຍໆ ເພື່ອຄົນອື່ນ ພີ່ນ້ອງ ອັນນີ້ເພິ່ນຫຼຸດໃຫ້ເຮົາເປັນພິເສດອີກເດ້. 740 ບໍ່ຕຽມຊື້. 700 ປາຍ ຢູ່ໃນນີ້ພີ່ນ້ອງເອີຍເນາະ. ສົມມຸດວ່າຄົນອື່ນມາກໍໄດ້ຢູ່ບໍ່ນີ້? ແມ່ນ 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 ໄດ້ເດ້ພີ່ນ້ອງເອີຍ. ໄດ້ລາຄາບ່າວຕຽງກໍໄດ້ ຫຼາຍຄົນກໍເວົ້າຢູ່ວ່າ ເບິ່ງໃນຊ່ອງບ່າວຕຽງ ຂ້ອຍກໍຢາກໄດ້ລາຄາດຽວກັນກັບລາວຊີ້ນະ. ລາວຊື້ ຫຼຸດໃຫ້ອີກ ຫຼຸດ ໄດ້ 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 ພີ່ນ້ອງເອີຍ ແນ່ນອນ ແນ່ນອນເນາະ. ເອົາລູກຄ້າ ເອົາລູກຄ້າ. ໂດຍ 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 ພີ່ນ້ອງເອີຍ ຖືວ່າໄດ້ກຳໄລບໍ່ຫຼາຍກໍຢ່າມັນເນາະ ແຕ່ວ່າເນັ້ນ ອາໄສຂາຍຫຼາຍ ລູກຄ້າເອົາຫຼາຍຄົນ. ເອົາ ສາ ຂອບມຸກຂອບໃຈຫຼາຍໆເດີເນາະ. ໂດຍ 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 ພີ່ນ້ອງເອີຍ ທັງງາມທັງໃຈດີ ເຈົ້າຂອງຮ້ານເພິ່ນກໍໄດ້ ເຮັງໆລວຍໆ ເອົາແລ້ວເນາະ ພີ່ນ້ອງເອີຍ. ມາ ມາ ມາ. ແລ້ວລະບໍ່ເຮີ້ຍ ລົດເຮົາ ແລ້ວ ມາ ໄປເດີ ໄປເດີ. ເອີ ແລ້ວຮຽບຮ້ອຍ ມາ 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 ມາຖ່າຍຮູບນຳແດ່ຈັກບາດ ມາ. ຈັກຂ້ອຍກໍເປັນຄົນ ລອງກ່ອນເດ້ໄປ ຮະ ຂີ່ລອງກ່ອນແຫຼະ. ມັນບໍ່ພ້າວນະເຮີ້ຍ ມັນແຮ່ງຄ່ຳແຮ່ງມືດນະ. ໄປ ບໍ່ເປັນຫຍັງເດ້ ຈັ່ງໄປລອງ. ມາ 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 ໃຊ້ກະແຈໃຫຍ່ເຈົ້ານະ. ຫຼາຍ ຜ້າຫົ່ມອີກ ແລ້ວກໍເຫັນວ່າລົມໜາວກໍຈັດຜ້າຫົ່ມມາໂລດ. ມາ ໃຜເຮີ້ຍ ຊິຖ່າຍຮູບນຳເຮີ້ຍ ຊິໂປຣໂມດໃຫ້ນີ້ ມາ ມາ ໃຜກໍໄດ້ ມາ. ເອົາເບິດນັ້ນແຫຼະ ເບິດທຸກຄົນນະ. ມາ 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 ເອົາ ຊິໂປຣໂມດຮ້ານໃຫ້ເຈົ້າໄດ໋. ເອີ ມາ ໃຜ ບ່າວດີຖ່າຍບໍ່? ຖ່າຍເພື່ອໄດ້ໂຊກ ມາ ເພື່ອໄດ້ໂຊກໄດ້ໄຊ ມາ. ນັ້ນແຫຼະ ຂຶ້ນລົດເນາະ. ໂດຍ. ໂອ້ ໝວກລາວຄືຄັກແທ້ເຮີ້ຍ ໝວກໄທພ້ອມ ແທນພິເສດເລີຍ ໝວກຮອນດ້າ ມີແຕ່ແນວພິເສດ. ຄັນແມ່ນເຂົ້າຜັດກະເພົາກັບໄຂ່ດາວສອງຟອງ ມັນບໍ່ໄດ້ມີແຫຼະເຮີ້ຍ ບໍ່ກ່ຽວກັນຕິບໍ່ເຮີ້ຍ. ເອົາ ຍັງບໍ່ມີແຕ່ເມນູ. ໂອ້ໂຫ ໄດ້ຄືບຈະເອົາສອກ ເອີ ພີ່ນ້ອງເອີຍ. ມາ ມາ ບາດນີ້ພີ່ນ້ອງເອີຍ. ບໍ່ໄດ້ຂີ່ໄປລົດນີ້ນະ. ອໍ. ເຈົ້າເວົ້າໄປຊີ້ ຄືເຈົ້າຮູ້ແທ້ໆບໍ່ຍາວ. ເອີ ລາວໃຫ້ຂີ່ໄປເດີ ປາໂທ້ ເພິ່ນວ່າ. ເອົ້າ ວ່າລົງຫ້ວຍລົງຮ່ອງເນາະ. ເຈົ້າຮູ້ແລ້ວວ່າໄປມອບຢູ່ໃສ. ເອີ ຮູ້ເບິ່ງແຫຼະ ຮູ້ເບິ່ງແຫຼະບາງທີ. ບໍ່ເຊື່ອເລີຍ ກໍເປີດກ້ອງຢູ່ກະ. ເອີ ກໍຕັ້ງໃຈເວົ້ານີ້ແຫຼະ. ເອົາຂຶ້ນມາ. ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ບໍ່ຕຽງທ່າ ຂຶ້ນໄປ ໄປ ຂຶ້ນໄປ. ໂອເຄ ໄປກັນເດີບັດນີ້ເດີ ໄປ ໄປ. ໂດຍ. ມາ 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 ມາ. ໂອ້ໂຫ ດຽວ ໃຈເຢັນ. ໂອ້ຍ ໂອ້ຍ ຄັກໆໆ ໄດ້ເລື່ອງ ໄດ້ເລື່ອງ. ງາມໆ ພີ່ນ້ອງເອີຍ. ໄດ້ຫຼາຍໂອກາດໜ້າ. ໂດຍ ຂອບໃຈຄືກັນເນາະ ພີ່ນ້ອງເອີຍ. ທາງ ເຂົ້າໃນນີ້ ໃນເພິ່ນບໍ່? ໄປຊະ ດຽວເຮົາກໍຂໍໂຕຈົບຄລິບກ່ອນພີ່ນ້ອງເອີຍ ໃຫ້ທາງອ້າຍເພິ່ນເອົາລົດຂຶ້ນໃຫ້ ແລ້ວກໍຊິເດີນທາງໄປມອບ ວ່າຍາມຄ່ຳມັນມືດເນາະ. ດຽວຊິເປັນໃຜໄປເບິ່ງໄປຊົມນຳກັນເນາະ ຜູ້ທີ່ໄດ້ຮັບຂ່າວດີໃນຄັ້ງນີ້ພີ່ນ້ອງເອີຍເນາະ. ໄປສະເຫຼີຍເປັນຄລິບຕໍ່ໄປເນາະພີ່ນ້ອງເນາະ. ອາດຈະໃຊ້ເວລາແດ່ຈັກໜ້ອຍ ເພາະວ່າເດີນທາງໄກເຕີບ ກໍໜ້າຈະຄ່ຳພຸ້ນແຫຼະ ເພື່ອໄດ້ປ່ອຍຄລິບ ເພື່ອໄດ້ຫຍັງເນາະພີ່ນ້ອງເນາະ. ສຳລັບຄລິບນີ້ ບ່າວຕຽງຂໍຕົວຈົບຄລິບກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງເດີ. ບາຍບາຍ.